ລາຍການເພື່ອສັງຄົມຍຸຕິທຳ.ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ລາຍການຂອງພວກເຮົາອອກອາກາດທຸກວັນອາທິດເວລາ 19 ໂມງ 30 ຫາ 20 ໂມງ ແລະ ທຸກໆວັນຈັນເວລາ 10 ໂມງ 30 ຫາ 11 ໂມງ ທາງໂທລະພາບປ້ອງກັນຄວາມສະຫງົບ. ໃນມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ອ່ອນຄຳ ໄຊຍະວົງ. ໃນມື້ນີ້ທາງລາຍການຂອງເຮົາກໍໄດ້ນຳເອົາຂ່າວທີ່ສຳຄັນ ແລະ ໜ້າສົນໃຈຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ຊຶ່ງເຮົາມາເລີ່ມຕົ້ນກັນທີ່ຂ່າວ ກະຊວງຍຸຕິທຳຈັດພິທີປາຖະກະຖາວັນປະກາດເອກະລາດ ແລະ ວັນສ້າງຕັ້ງການທູດລາວຄົບຮອບ 80 ປີ. ໃນຕອນເຊົ້າຂອງວັນທີ 17 ຕຸລາ 2025 ທີ່ຫ້ອງປະຊຸມຊັ້ນ 5 ກະຊວງຍຸຕິທຳ ຈັດພິທີປາຖະກະຖາວັນປະກາດເອກະລາດ ແລະ ວັນສ້າງຕັ້ງການທູດລາວຄົບຮອບ 80 ປີ, ໂດຍການໃຫ້ກຽດເປັນປະທານຂອງສະຫາຍ ໄພວີ ສີບົວລິພາ ກຳມະການສູນກາງພັກ, ລັດຖະມົນຕີກະຊວງຍຸຕິທຳ, ມີຄະນະປະຈຳພັກ, ຄະນະບໍລິຫານງານພັກກະຊວງ, ພ້ອມດ້ວຍສະມາຊິກພັກ, ພະນັກງານລັດຖະກອນເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດນີ້, ສະຫາຍ ໄພວີ ສີບົວລິພາ ກໍໄດ້ໃຫ້ກຽດຫວນຄືນມູນເຊື້ອວັນປະກາດເອກະລາດຄົບຮອບ 80 ປີ, ເຊິ່ງສະຫາຍໄດ້ຍົກໃຫ້ເຫັນສາມບັນຫາໃຫຍ່ທີ່ສຳຄັນ ເປັນຕົ້ນແມ່ນ ບັນດາປັດໄຈສຳຄັນທີ່ສ້າງເງື່ອນໄຂໃຫ້ແກ່ການປະກາດເອກະລາດ ວັນທີ 12 ຕຸລາ ປີ 1945, ຄວາມສຳຄັນວັນປະກາດເອກະລາດ 12 ຕຸລາ ປີ 1945, ການເສີມຂະຫຍາຍມູນເຊື້ອວັນປະກາດເອກະລາດ 12 ຕຸລາ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຈາກນັ້ນ, ທ່ານ ຄຳພັນ ບຸນພາຄົມ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງຍຸຕິທຳ ກໍໄດ້ໃຫ້ກຽດປາຖະກະຖາເລົ່າມູນເຊື້ອວັນສ້າງຕັ້ງການທູດລາວຄົບຮອບ 80 ປີ, ໂດຍຍົກໃຫ້ເຫັນປະຫວັດຄວາມເປັນມາຂອງວັນການທູດລາວ, ຜົນສຳເລັດໃນການເປີດກວ້າງການພົວພັນສາກົນຂອງ ສປປ ລາວ, ຊຶ່ງເປັນວັນທີ່ມີຄວາມໝາຍສຳຄັນທາງປະຫວັດສາດຂອງຊາດ, ເປັນວັນແຫ່ງຄວາມເອກອ້າງທະນົງໃຈຂອງຊາດລາວເຮົາ ແລະ ເປັນວັນທີ່ມີຄວາມໝາຍສຳຄັນທາງປະຫວັດສາດ ໃນການຕໍ່ສູ້ກູ້ຊາດຕ້ານຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ເພື່ອຍາດເອົາເອກະລາດ, ອິດສະຫຼະພາບ ແລະ ຜືນແຜ່ນດິນອັນຄົບຖ້ວນຈາກກຳມືຂອງຈັກກະພັດຜູ້ຮຸກຮານ ແລະ ແນໃສ່ສຶກສາອົບຮົມສະມາຊິກພັກ, ພະນັກງານລັດຖະກອນໃຫ້ເຂົ້າໃຈຢ່າງເລິກເຊິ່ງມູນເຊື້ອຮັກຊາດ, ນ້ຳໃຈພິລະອາດຫານຂອງປະຊາຊົນລາວບັນດາເຜົ່າ, ຮັບຮູ້ເຂົ້າໃຈແນວທາງການຕ່າງປະເທດຂອງພັກໃນແຕ່ລະໄລຍະຢ່າງເລິກເຊິ່ງ, ພ້ອມກັນເປັນເຈົ້າການເສີມຂະຫຍາຍມູນເຊື້ອຮັກຊາດ, ນ້ຳໃຈພິລະອາດຫານບໍ່ຍອມຈຳນົນ ແລະ ນ້ຳໃຈເສຍສະຫຼະອັນສູງສົ່ງ, ຄວາມສາມັກຄີປອງດອງກັບບັນດາປະເທດ, ໂດຍສະເພາະເພື່ອນມິດຍຸດທະສາດ, ມີສະຕິລະວັງຕົວຕໍ່ກົນອຸບາຍທຳລາຍມ້າງເພຂອງອິດທິກຳລັງປໍລະປັກ. ນອກນັ້ນ, ເພື່ອເປັນການສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ນຳພັກລັດ, ບັນດານັກຮົບປະຕິວັດ, ວີລະຊົນແຫ່ງຊາດ ແລະ ຜູ້ມີຜົນງານອັນໃຫຍ່ຫຼວງຕໍ່ປະເທດຊາດ ແລະ ປະຊາຊົນ, ຖືເອົາໂອກາດນີ້ເປັນການປຸກລະດົມໃຫ້ສະມາຊິກພັກ, ພະນັກງານລັດຖະກອນ ພ້ອມກັນຮ່ຳຮຽນເອົາຄຸນງາມຄວາມດີຂອງບັນດານັກຮົບປະຕິວັດ, ພ້ອມທັງເສີມຂະຫຍາຍມູນເຊື້ອອັນດີງາມດັ່ງກ່າວ ເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນເອງ. ເຮົາຈະມາຕໍ່ກັນທີ່ຂ່າວ ກອງປະຊຸມໂຄສະນາເຜີຍແຜ່ກົດໝາຍວ່າດ້ວຍການຟື້ນຟູ ແລະ ການລົ້ມລະລາຍຂອງວິສາຫະກິດ. ກອງປະຊຸມໂຄສະນາເຜີຍແຜ່ກົດໝາຍວ່າດ້ວຍການຟື້ນຟູ ແລະ ການລົ້ມລະລາຍຂອງວິສາຫະກິດ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 16 ຕຸລາ 2025 ທີ່ໂຮງແຮມ Holiday Inn ນະຄອນຫຼວງວຽງຈັນ, ໂດ ໂດຍການເປັນປະທານຮ່ວມຂອງທ່ານ ເກດສະໜາ ພົມມະຈັນ ຮອງລັດຖະມົນຕີກະຊວງຍຸຕິທຳ ແລະ ທ່ານ ບຸນຂວາງ ທະວີສັກ ຮອງປະທານສານປະຊາຊົນສູງສຸດ. ມີຜູ້ເຂົ້າຮ່ວມທີ່ມາຈາກກະຊວງຍຸຕິທຳ, ກະຊວງອຸດສາຫະກຳ ແລະ ການຄ້າ, ສານປະຊາຊົນສູງສຸດ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ບັນດາແຂວງໃກ້ຄຽງ ແລະ ຜູ້ຕາງໜ້າຈາກໂຄງການເຂົ້າເຖິງແຫຼ່ງທຶນຂອງຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ເພື່ອຮັບຜົນກະທົບ ແລະ ການຟື້ນຟູຈາກໂຄວິດ-19 ເຂົ້າຮ່ວມທັງໝົດຈຳນວນ 100 ກວ່າທ່ານ. ຈຸດປະສົງກໍເພື່ອເປັນການເພີ່ມທະວີວຽກງານສ້າງສະຕິເຄົາລົບ ແລະ ປະຕິບັດກົດໝາຍຂອງພົນລະເມືອງ, ໂດຍສະເພາະການສ້າງຄວາມເຂົ້າໃຈກ່ຽວກັບຫຼັກການ, ລະບຽບການ ແລະ ມາດຕະການຂອງກົດໝາຍວ່າດ້ວຍການຟື້ນຟູ ແລະ ການລົ້ມລະລາຍຂອງວິສາຫະກິດ ໃຫ້ຫົວໜ່ວຍທຸລະກິດແນໃສ່ໃຫ້ການແກ້ໄຂວິສາຫະກິດທີ່ຢູ່ໃນສະພາວະລົ້ມລະລາຍ ຫຼື ໃກ້ຈະລົ້ມລະລາຍ ຖືກຕ້ອງຕາມກົດໝາຍ, ຮັບປະກັນການຈັດຕັ້ງປະຕິບັດ ມີຄວາມເປັນເອກະພາບ, ຖືກຕ້ອງ, ວ່ອງໄວ ແລະ ສາມາດປົກປ້ອງຜົນປະໂຫຍດອັນຊອບທຳຂອງເຈົ້າໜີ້, ວິສາຫະກິດລູກໜີ້ ແລະ ບຸກຄົນອື່ນທີ່ກ່ຽວຂ້ອງ, ສ້າງເງື່ອນໄຂໃຫ້ແກ່ການຈັດຕັ້ງປະຕິບັດກົດໝາຍວ່າດ້ວຍການຟື້ນຟູ ແລະ ການລົ້ມລະລາຍຂອງວິສາຫະກິດໃຫ້ໄດ້ຮັບຜົນດີ. ການໂຄສະນາເຜີຍແຜ່ກົດໝາຍຄັ້ງນີ້ ຜູ້ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ກ່ຽວກັບຄວາມສຳຄັນຂອງກົດໝາຍວ່າດ້ວຍການຟື້ນຟູ ແລະ ການລົ້ມລະລາຍຂອງວິສາຫະກິດ, ຂະບວນການໃນການຟື້ນຟູວິສາຫະກິດ, ຂະບວນການລົ້ມລະລາຍຂອງວິສາຫະກິດ, ບົດບາດຂອງຜູ້ຄວບຄຸມຊັບສິນ. ຫຼັງຈາກນັ້ນກໍໄດ້ພ້ອມກັນແລກປ່ຽນຄຳຄິດຄຳເຫັນ ແລະ ຖອດຖອນບົດຮຽນ ເພື່ອນຳໄປໝູນໃຊ້ເຂົ້າໃນໜ້າທີ່ວຽກງານຂອງຕົນໃຫ້ໄດ້ຮັບຜົນດີ. ກົມໂຄສະນາເຜີຍແຜ່ກົດໝາຍ ກະຊວງຍຸຕິທຳ ລົງໂຄສະນາເຜີຍແຜ່ການເຂົ້າເຖິງສື່ເອເລັກໂຕນິກ. ໃນລະຫວ່າງວັນທີ 14 ຫາ 15 ຕຸລາ 2025 ນີ້, ກົມໂຄສະນາເຜີຍແຜ່ກົດໝາຍ ກະຊວງຍຸຕິທຳ ໄດ້ລົງໂຄສະນາເຜີຍແຜ່ການເຂົ້າເຖິງສື່ທາງດ້ານເອເລັກໂຕນິກ ຢູ່ທີ່ສະຖາບັນຍຸຕິທຳແຫ່ງຊາດ ແລະ ຄະນະນິຕິສາດ ແລະ ລັດຖະສາດ, ຊຶ່ງນຳພາໂດຍທ່ານ ສຸວັດ ດວງຕາ ແລະ ທ່ານ ບຸນລ້ອມ ດວງມາລາ ຮອງຫົວໜ້າກົມໂຄສະນາເຜີຍແຜ່ກົດໝາຍ ພ້ອມດ້ວຍຄະນະ ມີຄູອາຈານ ແລະ ນັກສຶກສາຂອງສະຖາບັນຍຸຕິທຳແຫ່ງຊາດ ແລະ ຄະນະນິຕິສາດ ແລະ ລັດຖະສາດເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຂອງການລົງໂຄສະນາເຜີຍແຜ່ໃນຄັ້ງນີ້ ແມ່ນເພື່ອໃຫ້ບັນດາຄູອາຈານ ແລະ ນັກສຶກສາ ໄດ້ຮັບຮູ້ເຖິງຄວາມໝາຍຄວາມສຳຄັນຂອງວຽກງານຈົດໝາຍເຫດທາງລັດຖະການ ແລະ ແອັບກົດໝາຍລາວ, ວິທີການເຂົ້າເຖິງ ແລະ ການຊອກຫານິຕິກຳໃຫ້ມີຄວາມວ່ອງໄວ ແລະ ມີຄວາມສະດວກ. ໃນວາລະກອງປະຊຸມ, ຄະນະຮັບຜິດຊອບກໍໄດ້ຂຶ້ນນຳສະເໜີພາບລວມກ່ຽວກັບຈົດໝາຍເຫດທາງລັດຖະການ, ວິທີການເຂົ້າເຖິງເວັບໄຊຈົດໝາຍເຫດທາງລັດຖະການ ແລະ ແອັບກົດໝາຍລາວ ໃຫ້ຜູ້ເຂົ້າຮ່ວມໄດ້ຮັບຟັງ, ຊຶ່ງໃນເວັບໄຊຈົດໝາຍເຫດທາງລັດຖະການ ແລະ ແອັບກົດໝາຍລາວ ແມ່ນບ່ອນລວມສູນບັນດາກົດໝາຍ ແລະ ນິຕິກຳໃຕ້ກົດໝາຍ ທີ່ຖືກຮັບຮອງ ແລະ ປະກາດໃຊ້ແລ້ວ ແລະ ຍັງເປັນບ່ອນລົງຮ່າງນິຕິກຳເພື່ອປະກອບຄຳຄິດຄຳເຫັນ ແລະ ເປັນຊ່ອງທາງໜຶ່ງໃນການໂຄສະນາເຜີຍແຜ່ນິຕິກຳໃຫ້ສາທາລະນະຊົນຮັບຮູ້ ແລະ ຜູ້ທີ່ມີຄວາມສົນໃຈຢາກໄດ້ຂໍ້ມູນຂ່າວສານທາງດ້ານນິຕິກຳ ກໍສາມາດເຂົ້າຊົມໃຊ້ໄດ້. ພ້ອມດຽວກັນນັ້ນກໍໄດ້ມີການຈັດກິດຈະກຳຖາມຕອບ ເພື່ອຮັບເອົາລາງວັນຈາກຄະນະຮັບຜິດຊອບ, ຊຶ່ງບັນຍາກາດເຕັມໄປດ້ວຍຄວາມເບີກບານມ່ວນຊື່ນ. ຈາກຂ່າວສູນກາງ, ເຮົາຈະມາຕໍ່ກັນທີ່ຂ່າວທ້ອງຖິ່ນ. ຄະນະກຳມະການຍຸຕິທຳ ແລະ ປ້ອງກັນຊາດປ້ອງກັນຄວາມສະຫງົບ ສະພາປະຊາຊົນນະຄອນຫຼວງວຽງຈັນ ເຄື່ອນໄຫວຕິດຕາມກວດກາການປະຕິບັດລັດຖະທຳມະນູນ ແລະ ກົດໝາຍ ຢູ່ກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ. ໃນຕອນເຊົ້າຂອງວັນທີ 15 ຕຸລາ 2025, ກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ ໄດ້ຕ້ອນຮັບການລົງເຄື່ອນໄຫວຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍ ຂອງຄະນະກຳມະການຍຸຕິທຳ ແລະ ປ້ອງກັນຊາດປ້ອງກັນຄວາມສະຫງົບ ນຳໂດຍທ່ານນາງ ສົມພຽນ ວົງໄຊ ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດປ້ອງກັນຄວາມສະຫງົບ ສະພາປະຊາຊົນນະຄອນຫຼວງວຽງຈັນ ແລະ ເປັນກຽດເຂົ້າຮ່ວມຂອງທ່ານ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີຫົວໜ້າ, ຮອງຫົວໜ້າກອງປະຕິບັດຄຳຕັດສິນຂອງສານ, ບັນດາຫ້ອງປະຕິບັດ ພ້ອມດ້ວຍພະນັກງານຂັ້ນຮອງຫົວໜ້າຂະແໜງ ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານ ລັດສະໝີ ເພັດລາວັນ ຫົວໜ້າກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ ກໍໄດ້ລາຍງານສະພາບການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍ ໃນໄລຍະ 1 ປີຜ່ານມາ, ຊຶ່ງມີທັງດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບັນຫາລວມ, ບັນຫາສະເພາະ, ບົດຮຽນທີ່ຖອດຖອນໄດ້ ແລະ ຂໍ້ສະເໜີຕ່າງໆ ເພື່ອໃຫ້ຄະນະກຳມະການຍຸຕິທຳ ແລະ ປ້ອງກັນຊາດປ້ອງກັນຄວາມສະຫງົບ ສະພາປະຊາຊົນນະຄອນຫຼວງວຽງຈັນ ມີຄຳເຫັນສືບຕໍ່ຕິດຕາມ, ຊຸກຍູ້ ແລະ ຊ່ວຍເຫຼືອຊີ້ນຳໃນຕໍ່ໜ້າ. ແນໃສ່ໃຫ້ວຽກງານກອງ ແລະ ຫ້ອງປະຕິບັດຄຳຕັດສິນຂອງສານ ສາມາດຈັດຕັ້ງປະຕິບັດວຽກງານຂອງຕົນ, ໂດຍສະເພາະກໍແມ່ນການປະຕິບັດຄຳຕັດສິນຂອງສານໃຫ້ບັນລຸຕາມແຜນການທີ່ກຳນົດໄວ້. ໃນໂອກາດດັ່ງກ່າວ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ມີການແລກປ່ຽນຄຳເຫັນກ່ຽວກັບບັນດາຈຸດອ່ອນ ແລະ ຂໍ້ຄົງຄ້າງໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ຮ່ວມກັບຄະນະທີ່ລົງຕິດຕາມ, ກວດກາ ແລະ ຊຸກຍູ້, ຊຶ່ງບັນຍາກາດເຕັມໄປດ້ວຍຄວາມຟົດຟື້ນ ແລະ ເນື້ອໃນທີ່ສຳຄັນ. ໃນຕອນທ້າຍ, ທ່ານ ອະນຸພາບ ຕຸນາລົມ, ຄະນະເລຂາທິການສູນກາງພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ກໍໄດ້ສະແດງຄວາມຊົມເຊີຍຕໍ່ກອງປະຕິບັດ ແລະ ຫ້ອງປະຕິບັດຄຳຕັດສິນຂອງສານ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າໃນການປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງເຂົ້າໃນວຽກງານຂອງຕົນຢ່າງເຂັ້ມງວດ ແລະ ມີປະສິດທິຜົນ, ພ້ອມທັງສະເໜີໃຫ້ກອງປະຕິບັດ ແລະ ຫ້ອງປະຕິບັດ ສືບຕໍ່ຄົ້ນຄວ້າແກ້ໄຂໃຫ້ສຳເລັດຕາມແຜນການ, ສືບຕໍ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຢ່າງເປັນປົກກະຕິ, ຜັນຂະຫຍາຍນິຕິກຳທີ່ຕິດພັນກັບໜ້າທີ່ວຽກງານໃຫ້ຖືກຕ້ອງ ແລະ ສອດຄ່ອງກັບສະພາບຕົວຈິງ, ກັບພາລະບົດບາດ, ຂອບເຂດສິດ, ໜ້າທີ່ ແລະ ກົດໝາຍ ແລະ ແກ້ໄຂບັນຫາອື່ນໆທີ່ຕິດພັນກັບການປະຕິບັດຄຳຕັດສິນຂອງສານ. ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ທີ່ທາງລາຍການຂອງເຮົານຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມ. ສ່ວນໄລຍະໜ້າຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຄວາມເຂົ້າໃຈ, ເຊິ່ງຈະມີເນື້ອໃນລາຍລະອຽດຄືແນວໃດນັ້ນ, ໄລຍະໜ້າຕິດຕາມຮັບຊົມ, ແຕ່ຕອນນີ້ພັກກ່ອນ. ກັບເຂົ້າສູ່ໄລຍະທີສອງຂອງທາງລາຍການ. ໄລຍະນີ້ຈະໃຫ້ທ່ານຜູ້ຊົມໄປຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຄວາມເຂົ້າໃຈ, ເຊິ່ງຈະມີເນື້ອໃນລາຍລະອຽດຄືແນວໃດນັ້ນ, ໄປຕິດຕາມຮັບຊົມພ້ອມໆກັນເລີຍ. ຕັ້ງໃຈຮຽນເດີລູກເດີ. ຢ່າເຮັດເສຍໜ້າເສຍຕາພໍ່ກັບແມ່ເດີລູກ. ໂດຍ. ດີເນາະ ພໍ່ກັບແມ່ເພິ່ນຍັງມີເວລາມາສົ່ງ ເຂົາລະອິດສາເດ. ສ້າງພາບ. ຮະ ເມື່ອກີ້ນີ້ເວົ້າຫຍັງເກາະ? ຟັງບໍ່ຄັກ. ບໍ່ມີຫຍັງດອກ ຢ່າໄປສົນໃຈເລີຍ. ຈັ່ງໃດພະເອກເຮົາ ມີລົດໃຫຍ່ມາສົ່ງທຸກມື້ເນາະ ແຖມຍັງມີນາງເອກມາຖ້າຮັບຢູ່ໜ້າໂຮງຮຽນທຸກເຊົ້າອີກ. ກໍແນວເຂົາເປັນແຟນກັນວ່າພົງເອີຍ. ຢ່າຫາເວົ້າ ເຂົາເປັນໝູ່ກັນ. ໄປແມວ ພວກລູກຄົນລວຍກໍແນວນີ້ແຫຼະ ເຮັດຫຍັງກໍດີໄປເບິດ. ໄປມີຄວາມສຸກໃນແບບຂອງເຮົາດີກວ່າ. ໄປ ໄປ. ມາໂຮງຮຽນກໍພາກັນເຂົ້າຫ້ອງຮຽນແດ່ ດຽວຊິບໍ່ຈົບຫັ້ນນະ. ຢ່າແມ່. ສັກ ໂຕຢ່າໄປຫຼິ້ນກັບພວກນີ້ເດີ ດຽວຊິພາໂຕເສຍຄົນເສຍການຮຽນໄດ໋. ໄປໆ ເຂົ້າໂຮງຮຽນ. ເປັນຈັ່ງໃດສັກ ວິຊາພາສາລາວໂຕມື້ນີ້ນະ? ໂຕກໍຕັ້ງໃຈຮຽນແດ່ ມື້ອື່ນພໍ້ກັນ. ມຶງແມ່ນຄົງການອຳລາກັນອີກ ໃຫຍ່ປານນີ້ຍັງມາໂຮງຮຽນເອງບໍ່ເປັນເນາະ. ແລະ ລູກຍັງບໍ່ຊາວໜຸ່ມແລ້ວກໍແບບນີ້ແຫຼະ. ເກີດມາເພື່ອເວົ້າແທ້ໆເນາະ. ກໍແນວນີ້ແຫຼະ ພໍ່ແມ່ບໍ່ມີເວລາສັ່ງສອນນະ. ຢ່າໄປຟັງເຂົາສັກ ເຮົາກັບກ່ອນເດີ ແມ່ເຮົາມາຮັບແລ້ວ. ຊັ້ນລະບໍ່? ຂ້ອຍບອກເຈົ້າແລ້ວວ່າໃຫ້ມາຮັບລູກໄວໆ. ເຈົ້າເລີກວຽກນັ້ນ ຮີບມາຮັບລູກໂລດ. ເບິ່ງດູຫັ້ນ ໂຮງຮຽນກໍຈົນເລີກ ໃຜກໍຈົນເມືອເບິດແລ້ວ ຍັງເຫຼືອແຕ່ລູກເຮົາຄົນດຽວນີ້. ຂ້ອຍກໍຫາກໍເລີກປະຊຸມ. ເຈົ້າໄດ້ຊັ້ນເຮັດຫຍັງຢູ່ ຄືບໍ່ມາຮັບລູກກ່ອນ? ຢ່າມາຖຽງຂ້ອຍເດ້. ຂ້ອຍຮູ້ແລ້ວແຫຼະວ່າເຈົ້າໄປໃສມາຊ້າຫັ້ນນະ. ຖ້າຂ້ອຍເຫັນ ຂ້ອຍຈັບໄດ້ ເຈົ້າຕາຍໂລດ. ໂອ້ ເຈົ້າກໍມາຊອກແຕ່ແນວຜິດຂ້ອຍເນາະ. ໄປເມືອ ເມືອ ເມືອ. ໄປເມືອ ຮີບເມືອ. ຢ່າວ່າຂ້ອຍບໍ່ຮູ້ເດີ ເຈົ້າເອົາເງິນໃຊ້ໄປທາງໃດຫັ້ນນະ ຊິເຊົາລະເຊົາໄດ້ ອັນໜຶ່ງແສນພັນສາວນີ້ນະ. ຖ້າຂ້ອຍຈັບໄດ້ ຂ້ອຍເຫັນຄາຕາເນາະ ເຈົ້າຕາຍນຳຂ້ອຍແທ້ໆເຈົ້ານະ. ເຈົ້າຢ່າມາເກງຢູ່ນີ້ນະ. ອັນມື້ນີ້ກໍຂ້ອຍຕົວະຫາເງິນມາໃຊ້ຈ່າຍໃນຄອບຄົວນີ້ນະ. ຂ້ອຍກໍຮູ້ຄືກັນນະ ເຈົ້າເອົາເງິນໄປຫຼິ້ນໄພ້ຫັ້ນນະ ເອົາເວລາໄປເວົ້ານຳແຕ່ໄພ້ຫັ້ນນະ. ຕາມມັນຊິເອົາເວລາມາເບິ່ງແຍງຄອບຄົວຢູ່ນີ້ ເບິ່ງແຍງລູກເຕົ້ານີ້ ເຈົ້າຈະບໍ່ເຮັດ. ເບິ່ງແມ່ລູກຫັ້ນນະ ຮຽນກໍອ່ອນ ໄປຮຽນກໍຊ້າ ສ່ຳບໍ່ນຳແຕ່ລະທິດຖືກຄູເອີ້ນໄປສຳຫຼວດຕະຫຼອດ. ເຈົ້າຫັ້ນເດ້ ແທນທີ່ເລີກແລ້ວຊິກັບບ້ານ ໄປແວ່ຫາແຕ່ຊຸມແຊວນຳຜູ້ແສຜູ້ສາວ ກັບເດິກກັບດື່ນ ເວົ້າມາຂ້ອຍລະຫຶງເຈົ້າແທ້ໆເດ້. ເຊົາໆໆ ໄປເອີ້ນລູກມາກິນເຂົ້າພຸ້ນນະ. ລະຈື່ໄວ້ເດ້ ເທື່ອໜ້າຢ່າສູ່ມາຜິດກັນໃຫ້ລູກເຫັນ. ເຈົ້າໄປທຳແມ ນັ່ງຕາຍແຕ່ເຄໂທລະສັບຢູ່ຫັ້ນແຫຼະ. ເຈົ້າຫັ້ນນະ ໄປນະຢ່າເວົ້າຍາກເລີຍແມ. ສົ່ງຂໍ້ຄວາມຫາລູກ ບອກລູກມາກິນເຂົ້າ. ຊີວິດຂອງຂ້ອຍເບິ່ງຄືຈະມີຄວາມສຸກພຽບພ້ອມໄປທຸກຢ່າງ, ແຕ່ໃນຄວາມເປັນຈິງແລ້ວ ຂ້ອຍອາດຈະສຸກກາຍ, ແຕ່ທາງຈິດໃຈ ຂ້ອຍບໍ່ເຄີຍໄດ້ຮັບຄວາມອົບອຸ່ນ, ຄວາມເອົາໃຈໃສ່ຈາກຜູ້ເປັນພໍ່ແມ່. ເວລາຮ່ວມກັນກໍຍັງບໍ່ມີ. ເຮັດຫຍັງຢູ່ລູກເອີຍ? ແມ່ເອີ້ນຕັ້ງດົນ. ຢ່າຫຼິ້ນຫຼາຍ ຫຼິ້ນເກມຫັ້ນ ຮຽນແດ່ໜັງສືຫັ້ນ. ແມ່ມັນກໍບອກກໍສອນລູກແດ່ເລື່ອງໜັງສືຫັ້ນນະ. ເຈົ້າຫັ້ນຄວນສອນລູກນະ. ມີຫຍັງກໍໃຫ້ຂ້ອຍເປັນຄົນບອກສອນ. ລູກກໍລູກນຳກັນຕົວະ. ຂ້ອຍວ່າແນວໃດ? ຂ້ອຍວ່າຢ່າມາຜິດກັນໃຫ້ລູກເຫັນ. ໄປໃສລູກ? ອີ່ມແລ້ວ. ອ້າວ ລູກຫາກໍກິນມື້ກີ້ນີ້ນະ. ກໍຍ້ອນເຈົ້າຫັ້ນແຫຼະ ມາຊອກແຕ່ແນວຜິດຂ້ອຍ. ຂະໜາດລູກມັນຍັງເບື່ອ ແລ້ວຂ້ອຍຊິບໍ່ເບື່ອໄດ້ແນວໃດ? ໂອ້ຍ ເນາະໆໆໆ ຕ້ອງເວົ້າຫຼາຍ ຮີບກິນເຂົ້າ. ບອກແລ້ວລູກຮັກ ຂອງໃໝ່ນີ້ເຮັດໃຫ້ພວກເຈົ້າລືມຄວາມທຸກໄປໝົດເລີຍແຫຼະ. ນີ້ແຫຼະຄວາມສຸກທີ່ແທ້ຈິງ. ໂຕບໍ່ຕ້ອງໄປສົນໃຈໃຜທັງນັ້ນດອກ. ບໍ່ມີໃຜຮັກເຮົາແທ້ດອກ. ເຮົານີ້ເດ້ ເກີດມາຍັງບໍ່ເຄີຍເຫັນໜ້າພໍ່ກັບແມ່ຊ້ຳ ແລະ ຍັງບໍ່ຮູ້ອີກວ່າພໍ່ກັບແມ່ເຮົາແມ່ນໃຜ ຢູ່ໃສ. ເຮົາກໍເບື່ອຊີວິດໃນຄອບຄົວຄືກັນ ທີ່ພໍ່ແມ່ບໍ່ເຂົ້າໃຈກັນ ຂະໜາດເວລາຊິລົມກັນຍັງບໍ່ມີເລີຍ ທັງທີ່ຢູ່ເຮືອນຫຼັງດຽວກັນແທ້ໆ. ຫູຊີ້ຮອດລອງແຕ່ດົນ. ຕໍ່ໄປນີ້ ໃຫ້ອຸປະກອນເຄື່ອງໄມ້ນີ້ຊ່ວຍບັນເທົາຈິດໃຈຂອງພວກເຮົາໃຫ້ສົດຊື່ນຂຶ້ນດີກວ່າ. ມາ ເອົາ ຕໍ່ ຕໍ່ ຕໍ່. ສັກ ສຸດທ້າຍໂຕກໍລັກມາເຮັດແບບນີ້. ບໍ່ໄດ້ລະ ເຮົາຕ້ອງໄປບອກອາຈານກ່ອນ. ອາຈານ ຫຼານເຫັນນັກຮຽນເສຍໃຈຢູ່ຫຼັງໂຮງຮຽນ. ຢູ່ໃສ ຢູ່ໃສ ພາອາຈານໄປເບິ່ງ. ໂດຍ ໂດຍ. ໂດຍ ນີ້ນະ. ເດ້ ເດ້ ອາຈານ. ຄືພວກເຈົ້າມາເຮັດຢູ່ນີ້? ໂອ້ ບໍ່ໄດ້ດຽວນີ້ນະ ຕ້ອງໄດ້ເອົາຂຶ້ນຫ້ອງການດຽວນີ້ນະ. ສະບາຍດີນ້ອງໆ. ສະບາຍດີ. ເອື້ອຍຊື່ວ່າຈັນດີເດີ. ມື້ນີ້ເອື້ອຍຮູ້ສຶກດີໃຈຫຼາຍທີ່ມີໂອກາດໄດ້ມາບັນຍາຍ, ມາອະທິບາຍໃຫ້ນ້ອງໆໄດ້ຮັບຮູ້ເຖິງຜົນຮ້າຍຂອງຢາເສບຕິດ. ນ້ອງໆເຄີຍໄດ້ຍິນປະໂຫຍກນີ້ບໍ່ວ່າ ຢາເສບຕິດ ຜູ້ກິນຕາຍ ຜູ້ຂາຍຕິດຄຸກ ຜູ້ທຸກໃຈຄືພໍ່ກັບແມ່? ເຄີຍບໍ່? ເຄີຍ. ເຈົ້າ, ເຊິ່ງວ່າຢູ່ໃນກົດໝາຍວ່າດ້ວຍຢາເສບຕິດໄດ້ກຳນົດວ່າ ຢາເສບຕິດນີ້ແມ່ນສານກະຕຸ້ນ ຫຼື ລະງັບລະບົບປະສາດ ທີ່ໄດ້ມາຈາກພືດທີ່ໃຫ້ສານເສບຕິດ ຫຼື ຈາກການສັງເຄາະສານເຄມີ. ເມື່ອເຮົາເສບເຂົ້າໄປແລ້ວ ກໍຈະສົ່ງຜົນກະທົບຮ້າຍແຮງຕໍ່ຮ່າງກາຍ, ຕໍ່ຈິດປະສາດ ແລະ ຈະມີຄວາມຕ້ອງການເສບເພີ່ມຂຶ້ນເລື້ອຍໆ. ເຊິ່ງວ່າຢາເສບຕິດນີ້ມີຜົນຮ້າຍຢ່າງຫຼວງຫຼາຍ, ເຊິ່ງສະແດງອອກດັ່ງນີ້: ໜຶ່ງ, ຜົນຮ້າຍຕໍ່ຜູ້ທີ່ເສບເອງ, ສອງ, ຜົນຮ້າຍຕໍ່ຜູ້ຜະລິດ, ສາມ, ຜົນຮ້າຍຕໍ່ຄອບຄົວ, ສີ່, ຜົນຮ້າຍຕໍ່ສັງຄົມ ແລະ ຫ້າ, ຜົນຮ້າຍຕໍ່ປະເທດຊາດ. ເຊິ່ງວ່າຖ້າບຸກຄົນໃດຫາກໄດ້ເສບຢາເສບຕິດ ຫຼື ມີໄວ້ໃນຄອບຄອງເຄມີຢາງກັນຊາ ແລະ ອະນຸພັນຕ່າງໆກ່ຽວກັບເຄມີຢາງກັນຊາ ທີ່ມີນ້ຳໜັກແຕ່ 0.3 ກະລາມລົງມາ, ຈະຖືວ່າເປັນຜູ້ຖືກເຄາະຮ້າຍ, ເປັນຜູ້ສ່ຽງຕໍ່ການຕິດຢາ ແລະ ເປັນຜູ້ຕິດຢາ, ຊຶ່ງຈະຖືກສຶກສາອົບຮົມ ແລະ ຈະຖືກນຳມາປິ່ນປົວຢູ່ສູນປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ, ນັ້ນກໍຄືສູນທີ່ພວກນ້ອງຢູ່ໃນຕອນນີ້. ແຕ່ຖ້າວ່າບຸກຄົນໃດຫາກໄດ້ກະທຳຜິດຕາມທີ່ກົດໝາຍວ່າດ້ວຍຢາເສບຕິດກຳນົດໄວ້, ກໍຈະຖືກລົງໂທດຕາມທີ່ໄດ້ກຳນົດໄວ້ໃນປະມວນກົດໝາຍອາຍາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຕາມແຕ່ກໍລະນີໜັກ ຫຼື ເບົາ. ຕົວຢ່າງ, ບຸກຄົນໃດມີໄວ້ໃນຄອບຄອງເພື່ອເສບຢາອີ, ຢາບ້າ ແລະ ຢາໄອສ໌ ທີ່ມີນ້ຳໜັກເກີນກວ່າ 0.3 ກະລາມ ຫາ 3 ກະລາມ, ຈະຖືກລົງໂທດຕັດອິດສະຫຼະພາບແຕ່ 2 ປີ ຫາ 5 ປີ ແລະ ຈະຖືກປັບໃໝແຕ່ 10 ລ້ານກີບ ຫາ 50 ລ້ານກີບ. ບໍ່ຄິດເລີຍວ່າສິ່ງເສບຕິດຊິມີຜົນຮ້າຍແນວນີ້. ເຮົາເຮັດຫຍັງລົງໄປ ເຮົາຄືທຳລາຍຕົວເອງຄືແນວນີ້. ນອກຈາກສ້າງພາລະໃຫ້ຄອບຄົວແລ້ວ, ຍັງເຮັດໃຫ້ສັງຄົມບໍ່ມີຄວາມສະຫງົບອີກ. ນັບແຕ່ນີ້ຕໍ່ໄປ, ເຮົາຈະບໍ່ກັບໄປຫຍຸ້ງກັບສິ່ງເສບຕິດອີກ, ບໍ່ວ່າຈະໃນຮູບແບບໃດກໍຕາມ. ເຮົາຄືກັນຈະກັບໂຕກັບໃຈ. ແລະຈະບໍ່ພາພວກໂຕຫຼົງທາງຜິດອີກ. ຈະຕັ້ງໃຈຮຽນ ແລະເພື່ອອະນາຄົດທີ່ດີ ຈະໄດ້ມີວຽກເຮັດງານທຳ. ຈາກອອກຈາກສູນບຳບັດໄປ, ພວກເຮົາຊິພາກັນປ່ຽນແປງຕົວເອງ ເປັນຄົນໃໝ່ ເພື່ອຕົວເອງ ແລະຄອບຄົວໄດ້ເພິ່ງພາໄດ້. ເຮົາຂໍເປັນຄອບຄົວນຳໂຕໄດ້ບໍ່? ເຮົານີ້ເກີດມາກໍອາໄສຢູ່ຕາມວັດມາແຕ່ນ້ອຍແລ້ວ. ເຮົາຄືກັນ, ເຮົາຢູ່ນຳພີ່ນ້ອງມາແຕ່ນ້ອຍ, ຖືກກົດຂີ່ສາລະພັດ, ບໍ່ເຄີຍໄດ້ຮັບຄວາມອົບອຸ່ນທີ່ເອີ້ນວ່າຄອບຄົວເລີຍ. ໄດ້ແລ້ວບໍ່? ຕໍ່ໄປນີ້ເຮົາຊິຮັກແພງຊຶ່ງກັນແລະກັນ ແລະເປັນເໝືອນດັ່ງຄອບຄົວດຽວກັນ. ລູກເອີຍ, ພໍ່ກັບແມ່ໄດ້ລົມກັນແລ້ວວ່າຈະປັບປຸງຕົນເອງ ແລະຮູ້ສຶກກິນແໜງແຄງໃຈກັບທຸກສິ່ງທີ່ເກີດຂຶ້ນ ຈົນເປັນສາເຫດເຮັດໃຫ້ລູກຫັນໄປເພິ່ງພາຢາເສບຕິດຄືແນວນັ້ນ. ຕໍ່ໄປແມ່ຈະມີເວລາ ແລະຟັງລູກໃຫ້ຫຼາຍຂຶ້ນ. ແມ່ນແລ້ວລູກເອີຍ, ພໍ່ກໍຂໍໂທດລູກຫຼາຍໆ ທີ່ບໍ່ມີເວລາເບິ່ງແຍງລູກ. ລູກນີ້ຄືແກ້ວຕາດວງໃຈຂອງພໍ່ກັບແມ່ເດ້. ໃນຕໍ່ໜ້າ ຖ້າລູກມີບັນຫາຫຍັງ ກໍແມ່ນໃຫ້ມາປຶກສາພໍ່ກັບແມ່. ລູກຢ່າກັບຄືນໄປເພິ່ງພາຢາເສບຕິດຫັ້ນອີກເປັນເດັດຂາດເດີລູກເດີ. ໂດຍ, ລູກຂໍໂທດພໍ່ກັບແມ່ເຊັ່ນດຽວກັນ ທີ່ເຮັດໂຕບໍ່ດີ ມີບັນຫາ ແຕ່ບໍ່ຍອມເວົ້ານຳພໍ່ແມ່. ຈົນເກັບມາຄິດ ເກີດຄວາມນ້ອຍໃຈ ແລະ ຫັນໄປເພິ່ງພາຢາເສບຕິດ ເຮັດໃຫ້ພໍ່ກັບແມ່ໄດ້ຄວາມທຸກໃຈ ແລະ ອັບອາຍຕໍ່ສັງຄົມ. ບໍ່ເປັນຫຍັງລູກ, ຊີວິດຂອງລູກສຳຄັນທີ່ສຸດ. ລູກກັບໂຕກັບໃຈເປັນຄົນດີ ເທົ່ານີ້ພໍ່ກັບແມ່ກໍມີຄວາມສຸກແລ້ວລູກເອີຍ. ແມ່ນລະລູກ ແມ່ນລະ ດີລະ ດີລະ ທີ່ກັບໂຕກັບໃຈມາແນວນີ້ນະລູກເອີຍ. ເອົ້າ ແມ່ນໃຜມາລູກ? ໂອ້ ໝູ່ລູກຕອນນີ້ນະ. ສະບາຍດີພໍ່ແມ່. ສະບາຍດີ ສະບາຍດີ ສະບາຍດີລູກ. ມານັ່ງກ່ອນລູກ ມານັ່ງກ່ອນ. ໂອ້ ໄປທາງໃດ ມາທາງໃດນີ້? ໝົດທຸກໝົດໂສກ ໝົດໂລກໝົດໄພເດີບັດນີ້. ຂໍໃຫ້ພວກເຈົ້າທັງສາມຄົນຈົ່ງກັບໂຕກັບໃຈເປັນຄົນດີຂອງພໍ່ແມ່ ແລະ ສັງຄົມ. ສິ່ງໃດທີ່ບໍ່ດີກໍຢ່າໄປຫຍຸ້ງກ່ຽວອີກເດັດຂາດ. ຫວັງວ່າເລື່ອງທີ່ຜ່ານມາຈະເປັນບົດຮຽນຊີວິດອັນລ້ຳຄ່າໃຫ້ພວກເຈົ້າທັງສາມຄົນ ໃຫ້ຮູ້ວ່າສິ່ງເສບຕິດມັນເປັນສິ່ງທີ່ບໍ່ດີ. ແລະ ພິເສດແມ່ກໍຂໍຂອບໃຈນົກທີ່ເປັນເພື່ອນທີ່ດີ, ເຫັນຫຍັງບໍ່ຈົບບໍ່ງາມກໍໄດ້ທັກທ້ວງດຶງເອົາກັນໄວ້. ຂໍໃຫ້ພວກລູກຮັກແພງກັນແບບນີ້ຕະຫຼອດໄປເດີ. ໂດຍ ໂດຍ. ຊັ້ນເຮົາຂໍເປັນລູກຂອງພໍ່ກັບແມ່ອີກຄົນເດີ. ເຮົາກໍຄືກັນເດີ. ໄດ້ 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 ໄດ້. ດີລະທີ່ເຫັນພວກລູກກັບຄືນມາເປັນຄົນດີຂອງພໍ່ຂອງແມ່, ເປັນຄົນດີຂອງສັງຄົມນີ້. ຢ່າສູ່ກັບຄືນໄປຫຍຸ້ງກ່ຽວກັບຢາເສບຕິດຫັ້ນອີກນະລູກເດີ. ບັດນີ້ນະ ໄປ ມາໂມງກິນເຂົ້າລະ. ໄປ ເຮົາໄປກິນເຂົ້ານຳກັນຊະ ໄປ. ໄປ ລຸກກິນເຂົ້າ. ລຸກ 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 ບັດນີ້. ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ທີ່ທາງລາຍການຂອງພວກເຮົານຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນປະຈຳອາທິດນີ້ ແລະ ລະຄອນສັ້ນທີ່ມີຊື່ເລື່ອງວ່າຄວາມເຂົ້າໃຈ. ຫວັງວ່າຈະເປັນບົດຮຽນ ແລະ ຄະຕິເຕືອນໃຈທ່ານຜູ້ຊົມໄດ້ຫຼາຍພໍສົມຄວນ. ແລະ ມາຮອດນີ້ກໍເປັນໄລຍະສຸດທ້າຍຂອງທາງລາຍການ. ຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ມາຮອດນີ້ ອ່ອນຄຳ ໄຊຍະວົງ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.